ດຽວວິທີການເປີດສັນຍານອິນເຕີເນັດນະ ຈາກໂທລະສັບມາຫາຄອມ ແລ້ວຄອມຕໍ່ສາຍແລນຜ່ານມາໃຫ້ຄອມອີກໜ່ວຍໜຶ່ງ. ນີ້ ຕອນທຳອິດນະ ສຽບສາຍແລນເຂົ້າໄປ ສຽບເຂົ້າໄປແລ້ວນະ ກົດຄຳວ່ານີ້ ໂຕທີ່ໄດ້ຂຽນໂຄດໄປນັ້ນ ກົດດັບເບິນຄລິກໃສ່. ຫຼັງຈາກນັ້ນ ມາຄລິກຂວາໃສ່ຄຳວ່າ Wi-Fi ເລືອກ Open Network. ຫຼັງຈາກນັ້ນເລືອກຄຳວ່າ Wi-Fi ຖ້າເປັນ Windows 10. ຫຼັງຈາກນັ້ນ ການກວດສອບຈະມີສອງວິທີການກວດສອບ ຄືວ່າເຮົາໄດ້ແຊໄປແລ້ວຫຼືບໍ່ ໃຫ້ມາທີ່ຄຳສັ່ງນີ້ກ່ອນ Share Adapter Sharing Option ຄລິກເຂົ້າມາ ແລ້ວຈະເຫັນຄຳສັ່ງທີ່ເປັນລູກສອນແບບນີ້ ໃຫ້ຄລິກເຂົ້າມາໂຕທຳອິດກ່ອນ ແລ້ວເບິ່ງວ່າມັນເປັນ Turn on ເບິດທຸກອັນແລ້ວບໍ່. ອັນນີ້ກໍເປັນ Turn on ອັນນີ້ກໍເປັນ Turn on Turn on Turn on ໂຕສຸດທ້າຍກໍເປັນ Turn on ເບິດແລ້ວເນາະ. ນີ້ Turn on ເບິດແລ້ວນີ້. ຫຼັງຈາກນັ້ນຄ່ອຍອອກ. ຫຼັງຈາກນັ້ນໃຫ້ມາເລືອກທີ່ຄຳວ່າ Change Adapter Option ກົດອີກບາດໜຶ່ງ. ມາຄລິກຂວາໃສ່ຄຳວ່າ Wi-Fi ເລືອກ Property ຈະເຫັນແບບນີ້ ແລ້ວເລືອກຄຳວ່າ Sharing. ໃນຫວ່າງນີ້ນະ ໃຫ້ເຮົາມາກວດສອບອີກຄອມເຄື່ອງໜຶ່ງທີ່ເຮົາຈະປ່ອຍໃຫ້ນັ້ນວ່າ ບໍ່ໃຫ້ມັນຕິກແບບນີ້. ສົມມຸດອັນນີ້ເປັນເຄື່ອງແມ່ເນາະ ເຄື່ອງແມ່ຕ້ອງຕິກແບບນີ້ ແລ້ວເຄື່ອງລູກບາດນີ້ ເຄື່ອງລູກບໍ່ໄດ້ເນາະ. ຖ້າວ່າເຄື່ອງລູກນະ ມັນມີຄຳວ່າ Sharing ຢູ່ຫວ່າງນີ້ເນາະ ເຈົ້າຕ້ອງບໍ່ຕິກ. ຖ້າວ່າມັນເປັນເຄື່ອງລູກນະ ເຈົ້າຕ້ອງບໍ່ຕິກອັນນີ້. ສົມມຸດອັນນີ້ເຄື່ອງແມ່ ເຈົ້າຕ້ອງຕິກນີ້ປຶບ. ເຄື່ອງລູກກໍຄືເຄື່ອງຄອມໜ່ວຍນີ້ນະ ບໍ່ໃຫ້ມັນຖືກຕິກຢູ່ຫວ່າງນີ້ ເພາະວ່າມັນຈະບໍ່ທຳການແຊເຂົ້າໄປ. ຫຼັງຈາກນັ້ນເຄື່ອງແມ່ຕິກແລ້ວປຶບ ເຄື່ອງແມ່ຕິກເອົາແລ້ວ ກົດຄຳວ່າໂອເຄ. ນີ້ເດີ ສັນຍານຍັງບໍ່ມາ ກົດຄຳວ່າໂອເຄປຶບ ແລ້ວທຳການຖ້າຈັກໜ່ອຍ. ເດ້ ເຫັນເດ້ ໄດ້ແລ້ວ. ຖ້າປະມານບໍ່ຮອດນາທີດອກນີ້ ມັນກໍຈະຂຶ້ນເປັນກາແບບນີ້ນີ້. ໂອເຄ.